ໂຊເປີດພາບມາພີ່ນ້ອງເນາະ. ມື້ນີ້ກະສາວເນັດຊິມາເຮືອນພໍ່ແມ່ຂອງບ່າວອານົງພີ່ນ້ອງເນາະ ເພາະວ່າເພິ່ນນຳເອົາລູກສາວເພິ່ນພີ່ນ້ອງເນາະ ລູກສາວເອວາຣິນເນາະ ມາຜູກຢູ່ເຮືອນພໍ່ເຮືອນແມ່ເພິ່ນເນາະ ມາມັດຂໍ້ຕໍ່ແຂນນີ້ແຫຼະພີ່ນ້ອງເນາະ. ຢູ່ເຮືອນ ທາງເຮືອນພໍ່ເຮືອນແມ່ເພິ່ນເນາະ ເພິ່ນໄດ້ພາກັນມາມື້ນີ້ພີ່ນ້ອງເອີຍເນາະ. ກ່ອນອື່ນກໍກັບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ FC ສູ່ຜູ້ສູ່ຄົນເນາະ ບໍ່ວ່າຢູ່ພາຍໃນປະເທດ ຫຼື ຕ່າງປະເທດພີ່ນ້ອງເນາະ ກໍຍິນດີເຂົ້າສູ່ຊ່ອງສາວນິດລາວໃຕ້ພີ່ນ້ອງເອີຍເນາະ. ໄປພີ່ນ້ອງເນາະ ສາວນິດກະຊິພາພີ່ພານ້ອງຂຶ້ນໄປເທິງເຮືອນເພິ່ນເລີຍພີ່ນ້ອງເອີຍເນາະ. ເພາະວ່າເພິ່ນຜູກແຂນມັດແຂນລູກສາວເອວາເພິ່ນພີ່ນ້ອງ ໄປ. ເຈີພີ່ນ້ອງ. ສາວນິດຂຶ້ນມາຮອດເຮືອນເພິ່ນແລ້ວພີ່ນ້ອງເອີຍເນາະ. ປາໂທ້ ເພິ່ນຜູກແລ້ວທາງນີ້ພີ່ນ້ອງ. ສະບາຍດີເດີບ່າວອານົງ ສະບາຍດີ. ໂອ້ ໂດຍ ສະບາຍດີ. ນີ້ ໃຫ້ເລີຍຢູ່ບໍ່ຫັ້ນກໍໄດ້. ໃຫ້ເລີຍຢູ່ເນາະ. ອ້າວ ມັກແພງກໍແພງ ຕາເລມອນ ຜູ້ໃດມັກກໍໄດ້. ໂອ້ ມີວັນຫັ້ນກໍເອີ້ນແພງຕາເລມອນຫັ້ນ ເຊົາໂລດໄດ້ໃຫ້ໄດ້. ເຊີພີ່ນ້ອງເອີຍເນາະ ສາວເອວາຣິນພີ່ນ້ອງເນາະ ກຳລັງມາເຮືອນປູ່ເຮືອນຍ່າເປັນຄັ້ງແລກພີ່ນ້ອງເອີຍ. ເຊີ ມາຮອດເຮືອນເຖິງຊານພໍ່ໃຫຍ່ເພິ່ນ. ສະບາຍດີເພິ່ນນະຕິ. ສະບາຍດີ FC. ສະບາຍດີ ສະຫວັດດີພໍ່ໃຫຍ່ເພິ່ນ ພໍ່ຂອງບ່າວອານົງພີ່ນ້ອງເອີຍເນາະ. ເສື້ອສີປັງໆ ອັນນີ້ກະແມ່ຂອງບ່າວອານົງພີ່ນ້ອງເນາະ. ພີ່ໆນ້ອງໆນີ້ແຫຼະພີ່ນ້ອງເອີຍເນາະ. ໄດ້ເລີຍ ໄດ້ເລີຍ ຢາຜູກແຂນ ໃຫ້ເລີຍເນາະ ໝູ່ຜູກແຂນກໍໃຫ້ເລີຍ. ເຊີພີ່ນ້ອງ. ທັງຮ້າຍທັງໄຫ້ໂລດແຫຼະ. ພີ່ນ້ອງເອີຍ ມີແຕ່ພີ່ແຕ່ນ້ອງກັນເອງແລ້ວນີ້ພີ່ນ້ອງເນາະ. ພໍ່ເຖົ້າແມ່ເຖົ້າ ປູ່ໆຍ່າໆນີ້ແຫຼະພີ່ນ້ອງເອີຍເນາະ. ຈັ່ງຊີ້ລະເຂດທາງເຂດໃຕ້ພີ່ນ້ອງເນາະ ພີ່ນ້ອງຫຼາຍ. ເຈົ້າ ອັນນີ້ກໍທາງນີ້ກໍແມ່ນນ້ອງສາວ ນ້ອງສາວແຕງນະ. ເຈົ້າ ສະບາຍດີເດີເອື້ອຍ ສະບາຍດີ. ນ້ອງສາວແຕງ ສະບາຍດີເດີເອື້ອຍວ່າ. ເຈົ້າ ທະຫານກັບນ້ອງສາວ ນ້ອງສາວຈອນພີ່ນ້ອງ. ມີແຕ່ພີ່ໆນ້ອງໆກັນນີ້ແຫຼະພີ່ນ້ອງເອີຍເນາະ ບໍ່ໄດ້ເຮັດໃຫຍ່. ເປັນງານທີ່ວ່ານ້ອຍໆພີ່ນ້ອງເນາະ ຜູກຮັບໃນ ແຕ່ງຂັນຫ້າຊື່ໆ ພີ່ນ້ອງເອີຍເນາະ ເຮັດເລັກໆນ້ອຍໆ. ພີ່ນ້ອງເອີຍ ລູກມັນວ່າໃຫ້ຍິ້ມງາມ ໃຫຍ່ເດີ. ຂັນຫ້າ ສິ້ນຜືນແພວາ ພີ່ນ້ອງເອີຍເນາະ. ພໍແລ້ວ 3 ບາດ ໃຫຍ່ເຕະປານໃດ ພີ່ນ້ອງເອີຍ. ພວກນີ້ ໂອ້ຍ ມາຮອດແຕ່ເຊົ້າແລ້ວບໍ່ ບ່າວອານົງນີ້? ໂດຍ ສະບາຍດີເດີພີ່ນ້ອງເດີ. ໂດຍ ແຕ່ໄດ້ຊົ່ວໂມງໜຶ່ງເດ້ ໄດ້ຊົ່ວໂມງໜຶ່ງແລ້ວບໍ່? 9 ໂມງ ໂອ້ 8 9 ໂມງ ບໍ່ໄດ້ໄປໃສບໍ່? ພໍແລ້ວ ພໍແລ້ວ ກະມີແຜນຢູ່. ໂດຍ ກາເຟບໍ່? ແມ່ນ ກາເຟເດ້ ແຈກກາເຟນຳບ່າວອານົງເດ້ ບ່າວອານົງກໍເສຍກາເຟພຸ້ນເດ້ ໄດ້ເຮັດຊົງຂອງກາເຟເນາະ. ໂດຍ ພໍໄດ້ຫຍອກໄດ້ເວົ້າກັນນີ້ແຫຼະພີ່ນ້ອງເອີຍເນາະ ມີແຕ່ພີ່ໆນ້ອງໆກັນເອງພີ່ນ້ອງ ພໍໄດ້ຫຍອກໄດ້ຫົວນີ້ແຫຼະ. ນັ່ງຂ້າງມື້ນັ້ນກໍແມ່ນເອື້ອຍໃຫຍ່ພີ່ນ້ອງ ເອື້ອຍໃຫຍ່ 2 ໂລ 3 ໂລເຕັມ 2 ໂລ 2 ໂລ 4 ໝູ ໜຶ່ງຕາ ຕອນເກີດອີກ ສູສີກັບບໍ່ລີ ບໍ່ລີ 2 ໂລ 3 ຜູ້ນີ້ 3 ບໍ່ ຜູ້ນີ້ ນີ້ 3 ໂລເລີຍ ໂອ້ ເຕັມເລີຍ ໄດ້ ກິນເດ້ຫຼາຍ ຢາກຫຍັງກິນເລີຍນະ ມັນຈະກິນຫຼາຍສອງຫ້າ ອັນນີ້ໂມນີ້ບໍ່ໄດ້ກິນຫຍັງນີ້ ບໍ່ມີຫຍັງ ໂມບໍ່ໄດ້ກິນ ແຕ່ຕົວເອງເຮົາຊິກິນຍັງບໍ່ມີ ໂມຫັ້ນແຕ່ບໍ່ 9 ເດືອນເກີດຕົວມັນ ຊື້ໝາກພ້າວກໍແບ່ງໃຫ້ໝູ່ກິນ 8 ເດືອນ ກິນເຄິ່ງໜຶ່ງ 8 ເດືອນ ເດືອນທີ 9 ຊີວິດເປັນລົບ ໂອ້ ໃນນີ້ພໍໄດ້ກິນຢູ່ເນາະ ເດືອນທີ 9 ຫັ້ນ ມື້ໜຶ່ງບໍ່ ມື້ໜຶ່ງ ມື້ນີ້ເດືອນວັນທີ 2 ເກີດ ມື້ດຽວ ບໍ່ໄດ້ເຕັມຊື່ ເຕັມຢູ່ເດືອນ 8 ເດືອນເຕັມ 9 ກໍເຕັມ ແຕ່ວ່າມື້ໜຶ່ງເອງຊື່ ຮອດສ່ວນເດືອນ 9 ໃຫ້ວ່າສາທຸ ມື້ນີ້ນີ້ກາຍແລ້ວ ມື້ນີ້ 15 ນີ້ ໄດ້ 10 ຈ້ະ ເດືອນທີ 15 ເດືອນວັນທີດຽວກັບຂ້ອຍ 15 ເດືອນ 11 ເນາະ ເພິ່ນເດືອນ 11 ນ້ອງມີແຕ່ເດືອນ 5 ໄປ ໂອ້ ຝັນເຫັນແຕ່ຜູ້ຊາຍ ເພິ່ນຝັນ ລູກຊາຍມາຢູ່ ມັນມີແຕ່ວ່າຜູ້ຊາຍ ແຕ່ເຂົາວ່າບໍ່ແມ່ນດອກ ຜູ້ຍິງ ຜູ້ຊາຍ ແມ່ກໍວ່າຜູ້ຊາຍເດ້ ແຕ່ມັນເປັນຮ່າງຜູ້ຍິງ ຜູ້ຊາຍ ແມ່ໃຜຊັ້ນ ຜູ້ເສຍຢູ່ເຮືອນນີ້ບໍ່? ຜູ້ຊາຍມາເກີດເປັນຜູ້ຍິງ ອ້າວ ກໍຍັງວ່າແລ້ວ ເມືອພຸ້ນ ຮ້ອງໂອມ ແລ້ວກໍຮ້ອງເພງຕາເລມອນ ນອນອີກ ຫຼັບໄດ້ທິວເຊີຍ ອູ້ມໃນຕັກ ເພາະວ່າແມ່ເພິ່ນຈະຮ້ອງເພງຕາເລມອນເດີ ເຂົາວ່າຊິໃຫ້ມັນຈັກເຊົາໄຫ້ ເຂົາວ່າຊີ້ແຫຼະ. ຢູ່ນີ້ກໍມີບໍ່? ໃຊ່ ວຽກຢູ່ນີ້ຊິມີ ເນັ້ນ ເພິ່ນໂຊຮູບເດ້ ໃຜ? ຄົນສວຍ ນາງເອກຄົນສວຍ ຄົນສວຍ ໃຜຜູກແຂນໃຫ້ ໃຜຜູກແຂນໃຫ້ ມື້ນີ້ກໍແມ່ບ່າວອານຸພີ່ນ້ອງ ຈັບ ຈັບ ສະບາຍດີ FC ນີ້ຕິ ໂດຍ ສະບາຍດີ ນັ່ງກ້າງໝູ່ກໍແມ່ນເອື້ອຍໃຫຍ່ພີ່ນ້ອງເອີຍ ສະບາຍດີ FC ນີ້ຕິເອື້ອຍ ໃຜເອື້ອຍ ເດ້ເອື້ອຍ ສະບາຍດີເນາະ ມື້ນີ້ມີງານຜູກແຂນຫຼານ ຫຼານວ່າເບິ່ງຍາມ ເພິ່ນເບິ່ງຍາມວ່າມັນ ທຳອິດນີ້ມັນໄຫ້ເນາະ ວ່າຫັ້ນ ເພິ່ນເບິ່ງຍາມ ມັນເບິ່ງຍາມຄືຊິສັ່ນ ແລ້ວບັດນີ້ວ່າພີ່ວ່າລູກຫຼານຜູ້ເສຍນີ້ແຫຼະມາຢູ່ນຳ ເລີຍພີ່ນ້ອງມາຮັບເອົາດຽວນີ້ ມື້ນີ້ນີ້ ເອົາ ເຊົາໄຫ້ ເພິ່ນຢູ່ດີມີແຮງ ຕໍ່ໄປເມື່ອໜ້າບໍ່ໃຫ້ພໍ່ແມ່ເພິ່ນຫຍຸ້ງຍາກຊະ ໂດຍ ຕາມຂອງປະເພນີຂອງພຸດຂອງເຮົາຫັ້ນນະ ຄັນຮູ້ຄົນເກີດນີ້ແມ່ນຮັບເອົາ ໂດຍ ໂອ້ ອັນແລກຂະໜາດນີ້ເຂົາເວົ້າ ໂດຍ ໂດຍ ກິນແລ້ວບໍ່ເຂົ້ານ້ຳບ່າວນົງ? ກິນແລ້ວ ກິນແລ້ວບໍ່? ມີຫຍັງກິນ? ກິນຕອນເຊົ້າ ກິນຕົ້ມໄກ່ເນາະພໍ່ໃຫຍ່ ຕົ້ມໄກ່ເນາະພໍ່ໃຫຍ່ເນາະ ຍາມສະໜິດມີຫຍັງກິນ? ຕົ້ມໄກ່ ໄກ່ຕົ້ມ ກິນໄດ້ຢູ່ ກິນໄກ່ຕົ້ມເນາະ ກິນໄກ່ຕົ້ມບໍ່ ກິນໄຂ່ຕົ້ມກໍໄດ້ນະ ງານເພິ່ນໄປຝາກໄຂ່ ໄຂ່ໄກ່ເພິ່ນເລີຍກິນຈົນໝົດພຸ້ນແຫຼະ ໂດຍ ໝົດບໍ່? ໝົດເລີຍ ຕົ້ມ 30 ບໍ່? 20 ປາຍນີ້ແຫຼະ ປະມານນັ້ນບໍ່? ກິນ ແຕ່ໄດ້ໄກ່ເພິ່ນກໍບໍ່ເບິ່ງ ກັບຜັກ ເພິ່ນໄປຝາກເລີຍເນາະ ແນວລ້ຽງ ແນວ ຊຸບຜັກລາວກິນ ປູກຜັກລ້ຽງໄກ່ ຕົວນັ້ນແຫຼະ ໄປຊິແຈກ ໂອ້ຍ ມີຕົວນັ້ນກໍດີແລ້ວ ໂດຍ ຢ້ຽມ ຢ້ຽມ ເອີ ໂດຍ ໂດຍ ເຮັດໂຕນ້ອຍ ໆ ໂຕນ້ອຍໆ ແລ້ວອຸ້ມໂຫນໄປໂຫນມາແລ້ວແຫຼະ. ທິວໄດ້ຫາອຸ້ມ ໂອ້ຍ ມັກທິວຈ້ອຍໆ ເພິ່ນເຮັດ. ເອົ້າ ອຸ້ມເອິກຍັງວ່າແຫຼະ ອຸ້ມ ໂອ້ຍ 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 ອີ ເຂົາວ່າ ຄືເພິ່ນຜູ້ເສຍອີ່ຫຼີໄດ໋ ເຂົາກໍບໍ່ປາ. ເຮົາກໍບໍ່ຈັກແລ້ວເນາະ. ຫຼັບເລີຍບໍ່ນະ. ນອນແລ້ວ ນອນລຽບຮ້ອຍ. ເຮີ ເຮັດຕອນກ່ອນພີ່ນ້ອງເອີຍ ຖົງຕີນກໍບໍ່ໃສ່ໃຫ້ພີ່ນ້ອງເອີຍ. ລອງເທົ້ານີ້ແຫຼະ ບໍ່ຈັບນີ້ ບໍ່ ມື້ໜຶ່ງນີ້ໄຫ້ ໂອ້ຍ ບໍ່ໄຫ້ເວີຍ ບໍ່ໄຫ້ໄດ໋ ມັນຖືກໄດ໋. ໃສ່ໄຮ່ໄຖນາເດ້ ບໍ່ສະໜຸກໃສ່ນີ້ ບໍ່ໃສ່ວ່າຊິວຽກຂ້າແລ່ນໃສ່ໂລດ. ເພື່ອນລະອຸປະຖຳບາງເພິ່ນຈາກໄປກໍມາໃໝ່. ກວາມອີກເດີ ຕາແພງເພິ່ນເດ້. ແພງບໍ່ແພງກໍອຸ້ມໄປໃຫ້ເຂົາຮວນ ເຮັດຈັ່ງຊີ້ລະມື້. ນອນ ເສີຍໄດ້ ເຮັດຈັ່ງຊີ້ກໍໄດ້ ບໍ່ໄດ້ໄຫ້ບໍ່ໄດ້ສ້າງ ຂອງແມ່ເຈົ້າຊິໄດ້ທ່ານີ້ອີກລະ ຂວາຫັ້ນແຫຼະ ອຸ້ມນັ່ງ ຫຼານສາວເອວາລິນນັ້ນແຫຼະ ເຮັດຈັ່ງຊີ້ນີ້ນະ ມ່ວນ ຫຼັບຕາເສີຍ. ເອີ ເຂົາບອກແມ່ເພິ່ນເອົາໝົດນີ້ອີກເລີຍມາ. ເອີ ນອນເປ້ປູເລີຍ ນອນເປ້ໂລດ ເປັນກ້ວຍປູເລີຍ. ປູໃໝ່ມັນນອນນັ້ນນະ ປູໃໝ່ນອນເຕງເລີຍ ດິເລີຍ ຫຍັບລົງ ຫຍັບລົງ ບັດນະບ່າວ ຄວາຍ ຄວາຍໄປ ຄວາຍມາ ປູ ໃສລະແມ່ໃຫຍ່ເພິ່ນຫັ້ນ ໄປຫາເອົານ້ຳເອົາໃນມາໃຫ້ເພິ່ນແດ່ຕິ ໃສ່ຈູກໃສ່ຫຍັງຫັ້ນເດ ເອົາໄປ. ເອີ ຈະໄດ້ຫຼານສາວມາວ່າ ໂອ້ຍ ຫິວນ້ຳແມ່ໃຫຍ່ເອີຍ. ເກະກະ ເກະກະ ພໍ່ໃຫຍ່ວ່າເກະກະ. ມາໄດ້ກໍໄດ້ ຜູ້ນີ້ນະ ອ້າວ ຈອກ ນ້ຳດື່ມນ້ຳຮ້ອນກໍມີ ຕົ້ມກາເຟເຕັມຢູ່ ໄດ້ກິນ. ພໍ່ໃຫຍ່ຕົ້ມແລ້ວບໍ່ໄກ່ຫະ ຈັບບໍ່ໄດ້. ນີ້ກະຈັກໂມງແລ້ວນີ້ເຮີ 10 ໂມງແລ້ວບໍ່? ເດ້ ບໍ່ຂ້າໄກ່ເດ້. ບໍ່ໄດ້ຂ້າໄກ່ບໍ່? ບໍ່ ໃຫ້ໄປຊື້ ໄປຊື້. ໂອ້ ບໍ່ໃຫ້ຂ້າໄກ່ເນາະ. ບໍ່ ຊື້ຕະຫຼາດ ບໍ່ກິນເດ້ເນາະ ຂ້າໄກ່ເນາະ. ຂ້າໄກ່ໄຂ່ກາບໍ່ກິນ ເລີຍຂ້າສັດຊີວິດເນາະ. ເອີ ສຳເລັດລູກແມ່ເນາະ. ໂອ້ ພໍໄດ້ວ່າໃສ່ພໍ່ໃຫຍ່ເພິ່ນ ເພິ່ນລ້ຽງໄກ່ນີ້ຫຼາຍພີ່ນ້ອງເອີຍ ສັ່ງໃຫ້ເພິ່ນຂ້າໂລດແຫຼະ ສະໜິດກໍໄດ້. ສັ່ງໃຫ້ຂ້າ ຂໍຫົວແຫຼະ ພໍ່ໃຫຍ່ເພິ່ນນັ້ນແຫຼະ ເລີຍ ຂອງຂວັນພີ່ນ້ອງ ເອີ ຂອງຂວັນເນາະ ທາງແມ່ໃຫຍ່ ທາງແມ່ໃຫຍ່ເພິ່ນແຕ່ວ່າຊື້ໃຫ້ຫະ ຊື້ໃຫ້ຫຼານສາວເພິ່ນພີ່ນ້ອງ ຊຸດກິລາໄດ້ ພໍໄດ້ເປັນແຊ້ມແດ່ ພໍໄດ້ເປັນແຊ້ມຄືບ່າວອານົງພີ່ນ້ອງເອີຍເນາະ ເປັນແຊ້ມເຕະບານ. ທອງໂຊນພີ່ນ້ອງເອີຍ. ເອີ ມີແຕ່ທອງໂຊນ ເສຍທອງໂຊນເດ້ ກໍວ່າປ້າ ບ່າວຕຽງກອງໜ້າ ບ່າວນົງກອງຫຼັງ. ເອີ ຍ່າງໄດ້ສ່ຳໜຶ່ງເນາະ. ຫຼັງແມ່ໄດ້ບັດນີ້ໄດ້ ເພາະນັ້ນເຊົາວາບວາບ ແມ່ໃຫ້ຊ່ວງເປັນຄົນດີຄົນດີເດີ ບັດນີ້ເດີ ໃຫ້ໃຫຍ່ສູງໂຈ້ງໜ້າໄດ້ບັດນີ້ໄດ້ ກິນນົມໃຫຍ່ຂຶ້ນ ໃຫຍ່ຂຶ້ນໂລດ. ວ່າໃຫ້ເຄົາລົບແມ່ໂລດນະ ແມ່ພໍ່ນີ້ໃຫ້ຢູ່ສະດວກໂລດ. ບໍ່ໃຫ້ກິນເຂົ້າຫຼາຍຄືບໍ່ອ້ວນໄດ້ເດ້ເວີຍ ຄືກະສອບປານ. ອ້າວ ນີ້ຈຶ່ງຄົບ. ຂອງມັກເດ້ເນາະ ສົ່ງເພິ່ນເນາະ ຊຸດກິລາເນາະ. ສີກະແຈ່ມດີ ສີ ເອີ ເຊີ ເອົາຕິລະ ເອົາແມ່ໃຫຍ່ຜູກເບິ່ງ ຣີບມາຜູກນຳກັນເລີຍໂລດ. ຜູກຕິລະ ບໍ່ລືມ. ມາຜູກແຂນເພິ່ນຢູ່ເຮືອນຢູ່ຊານພີ່ນ້ອງເອີຍເນາະ. ເອີ ຄັນເບິ່ງແບບເພິ່ນອັນນີ້ ເມືອງເຮົາພີ່ນ້ອງ ເພື່ອນບ້ານເຮົາເນາະ ໄປເບິ່ງຍາມວ່າ ນ້ອງຊາຍກາງຂອງບ່າວອານົງພີ່ນ້ອງເນາະ ມາເກີດ ເອີ ເລີຍມາຜູກ ເອີ ນ້ອງເພິ່ນຜູ້ເສຍແຫຼະເນາະ ເລີຍມາເກີດມາຢູ່ນຳບ່າວອານົງອີກພີ່ນ້ອງເອີຍເນາະ. ເອີ ເຊີ ບໍ່ໄດ້ມາບ້ານ ມາຍາມເຮືອນຫຼັກນີ້ກະໄຫ້ແທ້ໄຫ້ວ່າພີ່ນ້ອງເນາະ. ບ່າວອານົງກໍເລີຍພາມາບັດນີ້ ໄປຜູກ ເຂົາໄດ້ເຂົ້າໄປສຸກໄປຜູກ. ພີ່ນ້ອງເນາະ. ມາຖ່າຍໃກ້ນີ້. ງູຫຼອກຂາບ ອັນນີ້ຂະຫຍອງ ງູຫຼອກຂາບເລີຍຂະຫຍອງ. ມານີ້ເບິ່ງ ກ້ອງ ຄັນຫາ ກ້ອງໃໝ່ພີ່ນ້ອງເອີຍ ຍອມເລີຍ ໂອ້ຍ ຖ່າຍຄລິບໄປຖ່າຍຮູບ. ເພິ່ນຕື່ນເຕັ້ນ ເພິ່ນຕື່ນເຕັ້ນຕິບໍ່? ໃສ່ພໍ່ຜູກແລ້ວ. ເອົາຜູກແມ. ໃຫຍ່ໄວ ດີມີແຮງ ຕໍ່ແຂນ ນ້ອງເອວາລິນ FC ໄດ້ແຕ່ງໃຫ້ນະ. ມ່ວນເດ້ ຂ້ອຍຍັງມັກດີ. ເອວາລິນ ເອີ້ນວ່າຊື່ລິນເອວາ ຊື່ເຕັມເອວາລິນ. ເອວາລິນ. ເອວາລິນ. ເອົ້າ ເພິ່ນວ່າແຕ່ຢູ່ໂຮງໝໍມີສາມຊື່ດອກ ຈະໃຫ້ເລືອກຊື່ອີ່ຫຍັງເລີຍ. ເອວາລິນ ແລ້ວກະອີ່ຫຍັງ ຕາວັນບໍ່? ບໍ່. ເພິ່ນວ່າສາມຊື່ ໂອ້ຍ ຂ້ອຍບໍ່ເກງໃຈດອກ ໂອ້ຍ ຂ້ອຍວ່າເອົາເອວາລິນຫັ້ນແຫຼະ. ກໍເອວາລິນແຫຼະ ຕົວອ້າບ່າວອານຸ ມາຄ້ຳມາຄູນເດີ. ທານຕະວັນ. ເປັນຄົນຮູ້ເດີຫຼ້າເດີ ນະ ມາເຮືອນຫຼັກເລີຍ. ເປັນລັກສະນະແບບຊື່ຜູ້ຊາຍ. ທານຕະວັນກັບເອວາລິນ. ເອວາລິນນີ້ ນາງ ອັດ ໃຫ້ເປີດ ອັດ ນາງສາຍບຸນ FC ວ່າ ຫຼາຍນະ. ນ້ອງແຊງກອງບັດນີ້ ສາຍບອກສາຍບຸນ ແຈ້ງເອງ ເອວາ ເອວາລິນນະ ເອວາລິນຫຼາຍບັດນີ້ນີ້. ຊື່ມັນຈະພົ້ນລະມາວ່າເອວາລິນນະ. ເປັນແບບວ່າຜູ້ຍິງທີ່ມີສະເໜ່. ວັນເສົາ. ວັນເສົາ ແຕ່ວ່າເພິ່ນ ເສົາພໍເດີ ວັນພັກຜ່ອນ ຮັບເອົານີ້ເດ້ ລາຊະການ. ມາຢູ່ນຳພໍ່ນຳແມ່. ມື້ນີ້ນີ້ຮັບເພິ່ນນະ ຮອດປີຍ່າງມາຫາບັດນີ້. ເພິ່ນເປັນລູກ ດີ ຈົບບໍ່ໄດ້ເດ້ ມາຢາມປູ່ບໍ່ໄດ້ເດ້ ເຫັນແຕ່ໜ້າໃນໂທລະສັບ. ຫາຍແມ່ຍິນບໍ່? ແມ່ອຸ້ມ. ກັບແມ່ໄດ້ເລື່ອງເດ້. ກິນເຂົ້າ ກິນນົມຍິນບໍ່? ຕິແຕ່ແມ່ບໍ່ອຸ້ມ ໄຫ້ວາກວາກໂລດເດ້. ກິນນົມນຳແມ່ນີ້ເດີ. ໄຫ້ແທ້ໄຫ້ວ່າກັບແມ່ ໃຄແນ່ແຕ່ນຳພໍ່. ຄຽດແມ່. ນອນແລ້ວພີ່ນ້ອງເອີຍ ວ້າຍ ເຮັດຕິວມິວຢູ່. ໂພດເບິ່ງໃນໜ້າກ້ອງ ປາດໂທ້ ໜ້າ. ຫັ້ນແຫຼະ ໝູ່ກໍວ່າ ໂອ້ຍ ເບິ່ງໃນກ້ອງ. ຢູ່ກ້ອງມັນໃຫຍ່ ພີ່ນ້ອງເອີຍເນາະ. ໜ້າມຸມ. ກໍຢູ່ໃນນີ້ກໍທຳມະດາ. ເບິ່ງໜ້າເອວາກໍແນມເບິ່ງໜ້າພໍ່ເພິ່ນກໍແລ້ວແລ້ວ. ຄືກັນເນາະ. ນອນເຮັດຕິວມິວຢູ່ ເຊີພີ່ນ້ອງເອີຍ. ໂລຄືປູ່ຄືເນາະ. ໂດຍ. ຮ້ອນໄດ້ບັດນີ້ເນາະ ມານີ້ຮ້ອນໄດ້ບັດນີ້. ອາກາດເຂດນີ້ຮ້ອນໄດ້. ມານີ້ຮ້ອນເນາະ. ແມ່ນ ຄືອັນຢູ່ແຖວໃນເມືອງ ເມືອງທ່າແຕງຫັ້ນຍັງເຢັນແດ່ໄດ໋. ໂອ້ຍ ໜາວເລີຍ. ໂອເຄ ໂອເຄ ໄດ້ແລ້ວ ເລື່ອງນີ້ເນາະ. ຄົນສວຍນອນບັດນີ້. ຈັກປີແລ້ວປູກກາເຟ? ໂອ້ຍ ກຳລັງປູກ ກຳລັງເລີ່ມຕົ້ນປູກນີ້ແຫຼະ ກຳລັງເລີ່ມຕົ້ນປີນີ້ນີ້ແຫຼະ ກາເຟກຳລັງໄດ້ 6 ເດືອນ. ໂດຍ ໂດຍ ຂອບໃຈຫຼາຍ ໂດຍ ໂດຍ ຂອບໃຈຫຼາຍທີ່ມາຜູກແຂນເອວາລິນ. ມື້ວານນີ້ກໍຫົດນ້ຳ ວານນີ້ກໍໄດ້ຈົນຄ່ຳຈົນມືດ. ຍັງອີກ 3 ປີ ຍັງອີກ 2 ປີເນາະ. ໂດຍ. 2 ປີກໍໄດ້ເກັບແລ້ວ. ເພຫວຽດ ເພກາງຫວຽດ. ເປັນພີ່ນ້ອງເອີຍເນາະ. ໂດຍ. ກາເຟນີ້ຄັນເຮົາດຸ ຜູ້ຊິນອນເຝົ້າແມ່ນສະຈອນກັບຂ້ອຍສອງຄົນ ຊິໄປນອນເຝົ້າເພິ່ນໃຫ້ໄປຄືອ້າຍເພິ່ນເວີນເລີຍ. ເປີດເພງນອນຢູ່. ເປີດເພງແບບເພງຮຸ່ນໃດພີ່ນ້ອງເອີຍ ເທບພອນໄຊ. ວົງເທບພອນໄຊຫຍັງວະ ຈົນພໍ່ຈ້າງນະ. ກອດ. ມັນເຢັນເດ້. ກອດຕະໝ່ຳເລີຍນັ້ນແຫຼະ ໃຫ້ກອດນີ້ໄດ໋ ເບິດຄືນກອດນັ້ນແຫຼະ ກອດເພິ່ນເລີຍ ກອດກະໃຫ້ດົມຢູ່ນີ້ໄດ໋ ໃຫ້ດົມ. ມາຢູ່ບ້ານນີ້ ດົມເລີຍນີ້ ຈັ່ງຍັງນອນ ກໍຈະວາງປາກ ແອ ວ່າໄປທົນເລີຍ ເຂົາວ່າແນວນີ້ ຊຸເລີຍ. ເຂົາມອງກັນອຸ້ມເລີຍ. ຄັນອຸ້ມເລີຍອັນໃດອີກ. ເອົາອັນໄທ ປູກແລ້ວບໍ່? ອັນນັ້ນເຂົາບອກວ່າຊິມືສະດົນເລີຍ ໂອ້ຍ ເພາະວ່າເພິ່ນຮ້າຍ ເພິ່ນຮ້າຍແມ່ເພິ່ນ ພີ່ນ້ອງເອີຍ ເວລາແມ່ນອນ ແມ່ຈະນອນນີ້ບັດນີ້ ຕຸ້ມໂຮມຄົນລະອັນນີ້ ກັບແມ່ ແມ່ຕຸ້ມໜຶ່ງ ແຕ່ວ່າເພິ່ນກໍຕຸ້ມອັນໜຶ່ງ ບັດນີ້ມັນ ເພິ່ນກໍນອນຫງາຍເສີຍ ແມ່ເພິ່ນກໍນອນຫງາຍເບິດເສີຍ ບໍ່ສົນໃຜ. ບັດນີ້ ໂອ້ຍ ຍາມນອນ ຂ້ອຍກໍເວົ້າຄືຂີ້ຮ້າຍ ບໍ່ໄດ້ດຸໄດ໋ ຊິນອນກອດ ເພິ່ນເຮົາຊິກອດມັນກໍຍັງໜ້ອຍ. ເອົາກອດເລີຍແລ້ວຂ້ອຍ ມີແຕ່ອົດຊາແຕ່ເວລາກິນນົມນີ້ແຫຼະ. ມັນກິນນົມ ເວລາເຮົາເມື່ອຍເບິ່ງນີ້ ເຮົາກໍປິ່ນເບິ່ງນີ້ອີກ ເອົາໄປເພິ່ນເບິ່ງນີ້ອີກ ບັດນີ້ນະ ເມື່ອຍເບິ່ງນີ້ ປິ່ນມານີ້ ກັບໄປກັບມາໄດ້ ເພາະເພິ່ນ ບໍ່ແມ່ນທັງກອດເລີຍ ບັດເຮົານອນຫຼັບ ເພິ່ນຢ້ານບໍ່ເມື່ອອີກ ບິດກະເຕັງເອິກເນາະ ນີ້ຊິໄປມືກາຍມັນນະ. FC ເພິ່ນກໍບອກວ່າ ແນະນຳວ່າ ເພິ່ນຊອຍແບບນີ້ ເພິ່ນວ່າໃຫ້ອຸ້ມເລີຍນີ້ ອຸ້ມມັນ ຄັນຟັງຫົວໃຈເຮົາເຕັ້ນ ມັນກໍຊິຮູ້ວ່າ ນີ້ແມ່ເດ້ ນີ້ພໍ່ເດ້. ເບິ່ງຍັງຢູ່ນຳເຮົານະ. ແຕ່ມັນພັງເດ້ ເພາະມັນຢູ່ໃນທ້ອງ ມັນຍັງຊິພັງຫົວໃຈເຮົາເດ້. ຕຶບໆໆ ມັນລຶ້ງເລີຍບັດນີ້ ບັດນີ້ຕອນນີ້ຊ່ຳນີ້ມັນກໍຊິລຶ້ງ ມັນຮັດເດ້. FC ເພິ່ນບອກ ເຮົາກໍເອົາຕອນນັ້ນມາ ເຮົາກໍມາເຮັດ ກໍມັນກໍພັງບັດນີ້ ມັນກໍນອນ. ຈະເບິ່ງເຮົາອຸ້ມເດັກນ້ອຍ ເຮົາເໝິດແຕ່ໃສ່ນີ້ ເຮົາຢູ່ໄດ້ ເຮົາເໝິດໃສ່ນີ້ ເຮົາພາກເຮົາໃສ່ນີ້ ມັນພັງໃນຫົວໃຈ ຕຶກໆ ມັນກໍຍິນຕຶກໆ ມັນກໍ ມັນຄືຢູ່ໃນທ້ອງເດ້. ຜູກແຂນຫຼານ ດຽວນ້ອງເວົ້າເອງເດ້ພີ່ນ້ອງ. ໂດຍ. ສາຍເອີຍ ຜູກແຂນ ໃຊ່ລະ ບ່າວສາຍມາຮອດລະບໍ່? ຜູກແຂນນ້ອງຫຼານ. ສະບາຍດີບ່າວສາຍ. ບ່າວສາຍກຳລັງມາຮອດພີ່ນ້ອງເອີຍ. ໂທ້ ໂອ້ ຄົບທີມງານອ້າຍນ້ອງ ສາມອ້າຍນ້ອງໜູຫ່ວງພີ່ນ້ອງ ສາມອ້າຍນ້ອງສາຍບຸນລາວໃຕ້ພີ່ນ້ອງ. ໃສ່ລະບ່າວມິກ ຄັນອອກໄປນອກແລ້ວເນາະ. ກ້ອງຖ່າຍບໍ່? ບໍ່ແມ່ນ ເຫັນລະ ໂທລະສັບ ນີ້ ຈັບເລີຍໂທລະສັບ ບໍ່ ໝໍນີ້ ຈັບໂທລະສັບເດ້ ໃຫ້ຖ່າຍເດ້. ເຂົ້າຫ້ອງນ້ຳ ນອນງາມມາເລີຍເວີຍ. ແມ່ ແມ່ເຄີຍຈັບ ສາຍມາ ຂ້ອຍພ້ອມທັງມ່ວນໃດ ເປັນ ນ້ອງນິດ ນິດ ນ້ອງນິດ ນິດ ຖືກແລ້ວບາດນີ້ ຫຼອກຄາບໃໝ່ ງູຫຼອກຄາບໃໝ່. ທີມງານດຽວເລີຍເນາະ. ເອົານ້ອງນິດ ນິດ ນ້ອງດຽວ ນິດ. ບ້ານນີ້ເຮັດ ມາ ແມ່ໄດ້ແມ່ນ້ອງນວນ ເອົານຳແມ່ນຳພໍ່ບໍ່ໄດ້ແລ້ວ ມັນບໍ່ລຸກແລ້ວນຳພໍ່. ບ້ານເຂົາບໍ່ ຜູ້ຊາຍ ເຫັນກອກສັ້ນ ດຽວນີ້ບໍ່ໄດ້ໃສ່ບໍ່ ໃສ່ໄມ້ກັນສັ່ນ. ເອົາອີແມ່. ບໍ່ໄດ້ຢູ່ ບ່ອນປັ່ນເຂົາບໍ່ໄດ້ໃສ່ ກໍໃສ່ໄມ້ກັນສັ່ນເລີຍ. ໂດຍ ສາຍຕາ FC ນີ້ເພິ່ນກໍເບິ່ງຢູ່ ແຕ່ວ່າໃນນອກໄປກໍລາຍຕານີ້ ແຕ່ວ່າລົງເບິ່ງກໍຍັງ ເບິ່ງມັນກໍບໍ່ແຈ້ງຫັ້ນແຫຼະ. ໃສ່ ຄືເຫັນອວຍພອນ. ອວຍພອນຊິດັງໆເດີຕິ. ພີ່ນ້ອງເອີຍເນາະ ອວຍພອນໃນໃຈບໍ່? ແບບມື້ນັ້ນແຫຼະ ສະໜິດຢອກບ່າວເມກເນາະ ບ່າວເມກເພິ່ນມັດແຂນ ມັດແຂນຫຼານສາວເອເວີລິນຄືກັນນັ້ນແຫຼະ ບ່າວອານົງສະໜິດຢອກ ເພິ່ນກໍມືສັ່ນວັບໆຢູ່. ບໍ່ເວົ້າເນາະ ໃດ ເວົ້າໃນໃຈເອົາ ນິກ. ແຕ່ເຊົ້າ ເຮັດນະ. ນີ້ແຫຼະ ຄອບຄົວບ່າວນົກເນາະ ມີພໍ່ ມີແມ່ ແລ້ວກະມີນ້ອງ ນ້ອງຊາຍສອງ ພີ່ນ້ອງເສຍຜູ້ໜຶ່ງ ແລ້ວກະນ້ອງສາວທີ່ຢູ່ເຮືອນເນາະ ເພິ່ນເຝົ້າຮ້ານ ເຝົ້າເຮືອນ ເພິ່ນບໍ່ໄດ້ລົງມາ. ໄປເດີ ສະບາຍດີ ນີ້ ເພິ່ນມາ ເຫັນຢູ່ບໍ່? ບໍ່ເຫຼືອມບໍ່? ໂອ້ຍເນາະ ມືກ້ອງເຫຼືອມບໍ່ບອກ ໄປດັກຄົນຕິ. ເອົາ ເຈົ້າເອົາມາເດ້ ເຈົ້າບອກ. ບໍ່ມີ ໂອ້ຍ ຝາຍຊ່ອງເຫັນ ມັນຈ້ຳໃສ່ແຈ່ວໝາກພິກ ບຸ້ງແລ້ວ ອັນນີ້ກໍໄດ້ ແຕ່ວ່າ ກິນກໍກິນ ໄງຄົນກິນ ກົດແລ້ວບໍ່? ຫາຍພໍດີ ຫາຍພໍດີ ດີເຂົາອີກ ເອົາໃສ່ເກືອມັນຈັກໜ້ອຍ. ຫຼານສາວເອເວີລິນນະ ເປັນຄົນໂຫດຫຼາຍເດີ ໃນຊ່ວງນີ້ນະ ກິນເດີ ຢູ່ນຳພໍ່ນົງເດີ. ມານີ້ກໍມາ ເພິ່ນຮູ້ເດີ ໃຫຍ່ໄວໆ ບໍ່ລຳໄດ້ກາງຄືນເດີ ພໍ່ບໍ່ໃຫ້ ພໍ່ຈ້າງໃຫ້ໄດ້ວົງດົນຕີເທບພອນໄຊມາເດີ ເຫັນບໍ່? ເປັນຫຍັງເອີຍເນາະ ໂອເຄ ສຳເລັດເສັດສິ້ນເນາະ ນອນແລ້ວພີ່ນ້ອງເອີຍເນາະ ໂອເຄ ນີ້ແຫຼະ ຢຸດ. ບ່າວລານີ້ຊິກົດລົບເລີຍເນາະ. ເຈົ້າ ພີ່ນ້ອງເອີຍເນາະ. ຜູກແຂນຫຼານສາວເອວາຣີ ພີ່ນ້ອງເນາະ. ຕອນນີ້ກໍໄດ້ສຳ ເຮັດເດ້ ສຳເລັດເສັດສິ້ນ ພີ່ນ້ອງເນາະ. ໄປເອົາເອງ ພີ່ນ້ອງເອີຍ ຂອງແຈງອີ່ຫຼີ. ໂຈ້ ພີ່ນ້ອງເອີຍເນາະ ສຳລັບຜູກຂໍ້ຕໍ່ແຂນຫຼານສາວເອວາຣິນ ພີ່ນ້ອງເນາະ. ມື້ນີ້ບ່າວນົງເພິ່ນມາເຮືອນເຖິງຊານເນາະ ເຮືອນກົກເຮືອນເຄົ້ານີ້ແຫຼະ ພີ່ນ້ອງເນາະ. ເຮືອນພໍ່ເຮືອນແມ່ຂອງບ່າວອານົງ ພີ່ນ້ອງເອີຍເນາະ. ມາຜູກເຮືອນຢູ່ຊານເພິ່ນເອງເນາະ ສາວເພິ່ນເນາະ ແຕ່ມື້ເກີດເພິ່ນເຮັດງານຢູ່ເຮືອນກະເລັກໆນ້ອຍໆ ພີ່ນ້ອງເອີຍເນາະ. ຕອນນີ້ເພິ່ນກະມາຜູກໜ້ອຍຄືກັນ ພີ່ນ້ອງເນາະ. ທໍ່ແຕ່ແຕ່ງຂັນຫ້າ ພີ່ນ້ອງເອີຍເນາະ. ຜູກແຂນຮັບໃຫ້ທັງພໍ່ທັງແມ່ເນາະ ແລ້ວຂຶ້ນມາສູ່ເຮືອນເທິງຊານ ເຮືອນຫຼັກເຮືອນເຄົ້ານີ້ແຫຼະ ເຮືອນພໍ່ເຮືອນແມ່ ເຮືອນດັ້ງເຮືອນເດີມຂອງບ່າວອານົງ ພີ່ນ້ອງເອີຍເນາະ. ສາວນິດກໍມາຜູກຕໍ່ແຂນນຳເພິ່ນ ພີ່ນ້ອງເນາະ ເລັກໆນ້ອຍໆນີ້ແຫຼະເນາະ. ກໍບໍ່ໄດ້ຈັດງານຫຍັງໃຫຍ່ເຕ ພີ່ນ້ອງເນາະ ຜູກແຕ່ພີ່ໆນ້ອງໆ ລູກໆຫຼານໆນີ້ແຫຼະເນາະ. ທາງເຂດທີມງານພີ່ນ້ອງລາວໃຕ້ເຮົາ. ພີ່ນ້ອງເອີຍເນາະ ສຳລັບຄລິບນີ້ເນາະ ສາວນິດກໍຂອບມົກຂອບໃຈເດີເນາະ ຜູ້ໃຫຍ່ໃຈດີເນາະ FC ສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ຈົ່ງມີສຸຂະພາບແຂງແຮງ ພີ່ນ້ອງ ຢ່າສຸກເຈັບສຸກເປັນເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ພີ່ນ້ອງເນາະ. ຈົ່ງອາຍຸໝັ້ນຂວັນຍືນ ພີ່ນ້ອງເອີຍເນາະ. ສຳລັບຄລິບນີ້ ສາວນິດກໍຊິຈົບຄລິບໄວ້ພຽງເທົ່ານີ້ເລີຍເດີ ພີ່ໆນ້ອງໆເອີຍເນາະ. ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີ ພີ່ນ້ອງນະ ບາຍບາຍ.